ໂລ ຢູ່ໃສເດ້ດຽວນີ້ເນາະ? ໂດຍ. ພໍ່ຈ້ອຍນະໄປຂາຍເຄື່ອງແລ້ວ. ໄປຂາຍເຄື່ອງ. ອໍ ໂດຍ ເພາະວ່າໄປຮັບຕະຫຼາດແຕ່ເຊົ້າ ກໍເລີຍວ່າໃຫ້ລາວອອກໄປທາງບ້ານດົງມະແງວພຸ້ນແຫຼະ ໃຫ້ໄປເລາະຂາຍຂະໜົມຂອງກິນນັ້ນລະ. ອໍ ລາວບັດບໍ່ໄດ້ຖືໂທລະສັບເນາະ. ແຕ່ເອື້ອຍມ່ອນຫາຍ່າງຫາວຽກຢູ່ແຖວຕະຫຼາດຊິໂນນີ້ແຫຼະ ແຖວໜອງຫ້າງ ແຖວຕະຫຼາດ ແຖວຫຍັງແຖວນີ້ ບໍ່ໄດ້ໄປນຳເພິ່ນ. ອໍ ເຈົ້າຍ່າງໄປບໍ່? ຍ່າງຫາແຫຼະ ຂີ່ລົດມັນຫາຍາກ ຍ່າງຖາມຮ້ານນັ້ນຮ້ານນີ້ນີ້ແຫຼະ ມັນຈັ່ງງ່າຍ. ອໍ ສະແດງວ່າໄປຂາຍເຄື່ອງນີ້ບໍ່ໄດ້ໄປນຳກັນ? ບໍ່ ພໍ່ຈ້ອຍໄປຜູ້ດຽວ ເອື້ອຍບໍ່ໄດ້ໄປ. ວາງແຜນກັນໃໝ່ແລ້ວເນາະ. ເພາະວ່າດຽວມັນຊິບໍ່ຢູ່ ມັນຊິຢູ່ບໍ່ໄດ້ ມັນເບິດເງິນແລ້ວ. ອໍ ລາວຮັບໄປຫຼາຍບໍ່ມື້ເຊົ້ານີ້? ກະເອື້ອຍລົງທຶນໄປ 300,000 ກ່ອນ ແລ້ວກະຄ່ານ້ຳມັນລົດເພິ່ນ 100,000 ໃຫ້ເພິ່ນເອົາໄວ້ກິນນ້ຳກິນຫຍັງກະ 50,000 ຕິດໂຕ. ມັນກະ ອັນ ຊິໄດ້ຄ່ານ້ຳມັນຢູ່ບໍ່ 300,000 ເນາະ? ມັນໄດ້ໜ້ອຍ ເພາະວ່າ ໂອ້ຍ ເວົ້າບໍ່ຖືກແລ້ວບາດ ເພາະວ່າມັນເບິດເງິນເທົ່ານັ້ນແລ້ວ. ເຈົ້າເລາະຢູ່ແຖວໃດດຽວນີ້ນະ? ເລາະຢູ່ແຖວໄອ້ໜ້າຕະຫຼາດ ທາງຕະຫຼາດປີ້ງໄກ່. ອໍ ທາງຕະຫຼາດປີ້ງໄກ່ ເພື່ອວ່າເພິ່ນຮັບຄົນແນວນັ້ນແນວນີ້ ກະຫາຖາມເບິ່ງຜູ້ຮ້ານ. ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວ ແລະກະຝັ່ງໄທ ຫຼືວ່າຢູ່ທາງຕ່າງປະເທດນຳເດີ ແມ່ໆ FC ພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມ ຄອຍກົດໄລກົດແຊທຸກໆຄລິບພີ່ນ້ອງເນາະ ທີ່ເຂົ້າມາໃຫ້ກຳລັງໃຈພີ່ນ້ອງເນາະ ຊ່ອງ YouTube ຂອງບ່າວວຽງໄຊ ໃຈເກີນຮ້ອຍ V2 ພີ່ນ້ອງ ອີກຄືເກົ່າຄືເດີມເນາະ ເຊັ່ນເກົ່າເຊັ່ນເດີມ ມາຫາທັງເອື້ອຍມຸດ ແລ້ວກະທັງພໍ່ຈ້ອຍເນາະ ເພງເນາະ ກະຕາມຄຳຂໍຂອງທາງ FC ກະວ່າແມ່ນ ທາງຜູ້ຫຼັກຜູ້ໃຫຍ່ເພິ່ນກະໃຫ້ບ່າວວຽງເຂົ້າມາຖາມເນາະ ເພງເນາະ ວ່າຕໍ່ໄປນີ້ເນາະ ພີ່ນ້ອງເນາະ ທາງເພິ່ນບໍ່ໄດ້ຂາຍເປັດຂາຍໄກ່ ເພິ່ນແຍກວຽກແຍກງານກັນເຮັດແນວໃດເນາະ ເພງເນາະ ເພິ່ນຊິເອົາແນວໃດຕໍ່ບາດນີ້ເນາະ ທາງຜູ້ໃຫຍ່ບາງຄົນເພິ່ນກໍບໍ່ພ້ອມເນາະ ພີ່ນ້ອງ ຖ້າເຮົາໄປເຮັດໃນແບບນັ້ນ ອັນນີ້ຄືທາງບ່າວວຽງກໍຈະຂໍອະທິບາຍເນາະ ໃນສ່ວນໃນເລື່ອງການໄປຊື້ຊຸມນີ້ ຄືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພງເນາະ ຖາມເນາະ ມື້ແລກເນາະ ເພງເນາະ ຖາມມື້ແລກ ຫຼັງຈາກເພິ່ນໂອນເງິນມາໃຫ້ 1,000 ບາດ ເພິ່ນຖາມມື້ແລກ ທາງເຂົາເອື້ອຍມຸດ ວ່າຊິໄປຊື້ໄກ່ເນາະ ແລ້ວກະເພິ່ນຂໍເບີຂໍຫຍັງນຳບ່າວວຽງເນາະ ເພງເນາະ ແລ້ວກະໃຫ້ຄຸຍກັນເນາະ ກັບທາງເອື້ອຍມຸດ ທາງພໍ່ຈ້ອຍນີ້ແຫຼະ ແລ້ວເພິ່ນເລືອກວ່າຊິຊື້ໄກ່ ແລ້ວເພິ່ນໂອນເງິນເຂົ້າມາອີກເນາະ ເພງເນາະ ກະເລີຍໄປຊື້ຊຸມຊື້ຫຍັງຕຽມໄວ້ເນາະ ອັນນີ້ກະຄືວ່າ ບໍ່ແມ່ນວ່າຜູ້ໃຫຍ່ສັ່ງໃຫ້ອັນເອື້ອຍມຸດກັບພໍ່ຈ້ອຍໄປຊື້ແຫຼະພີ່ນ້ອງ ຄືວ່າໃຈເຂົາເຈົ້າຢາກຊື້ເນາະ ແຕ່ເພິ່ນໂອນເງິນໃຫ້ ແລ້ວເພິ່ນກໍຖາມຢູ່ແລກໆນະວ່າຊິເຮັດຫຍັງ ຖ້າວ່າຊິຊື້ເສື້ອຜ້າຂາຍ ເພິ່ນກໍຊິໂອນເງິນມາໃຫ້ໃນສ່ວນຊື້ເສື້ອຜ້າ ເພິ່ນຖາມໂລດພີ່ນ້ອງເນາະ ແຕ່ວ່າທາງຈຸເພິ່ນເລືອກໄວ້ມື້ນີ້ ບັດພໍໄປຮູ້ລາຄາ ຮູ້ອັນນັ້ນນີ້ແລ້ວມັນໄປຕໍ່ບໍ່ໄດ້ເນາະ ກໍເລີຍຜິດຫວັງກັບມາມື້ວານນີ້ພີ່ນ້ອງເອີຍເນາະ ແລ້ວກໍບ່າວວຽງຊິໂທຫາເພິ່ນມາຮອດຫ້ອງແລ້ວກໍພີ່ນ້ອງເອີຍ ໄປເບິ່ງໄປຊົມກັນເນາະ. ໂລ ຢູ່ໃສເດ້ດຽວນີ້ເນາະ? ໂດຍ. ພໍ່ຈ້ອຍນະໄປຂາຍເຄື່ອງແລ້ວ. ໄປຂາຍເຄື່ອງ. ອໍ ໂດຍ ເພາະວ່າໄປຮັບຕະຫຼາດແຕ່ເຊົ້າ ກໍເລີຍວ່າໃຫ້ລາວອອກໄປທາງບ້ານດົງມະແງວພຸ້ນແຫຼະ ໃຫ້ໄປເລາະຂາຍຂະໜົມຂອງກິນນັ້ນລະ. ອໍ ລາວບັດບໍ່ໄດ້ຖືໂທລະສັບເນາະ. ແຕ່ເອື້ອຍມ່ອນຫາຍ່າງຫາວຽກຢູ່ແຖວຕະຫຼາດຊິໂນນີ້ແຫຼະ ແຖວໜອງຫ້າງ ແຖວຕະຫຼາດ ແຖວຫຍັງແຖວນີ້ ບໍ່ໄດ້ໄປນຳເພິ່ນ. ອໍ ເຈົ້າຍ່າງໄປບໍ່? ຍ່າງຫາແຫຼະ ຂີ່ລົດມັນຫາຍາກ ຍ່າງຖາມຮ້ານນັ້ນຮ້ານນີ້ນີ້ແຫຼະ ມັນຈັ່ງງ່າຍ. ອໍ ສະແດງວ່າໄປຂາຍເຄື່ອງນີ້ບໍ່ໄດ້ໄປນຳກັນ? ບໍ່ ວາງແຜນກັນໃໝ່ແລ້ວເນາະ. ເພາະວ່າດຽວມັນຊິບໍ່ຢູ່ ມັນຊິຢູ່ບໍ່ໄດ້ ມັນເບິດເງິນແລ້ວ. ອໍ ລາວຮັບໄປຫຼາຍບໍ່ມື້ເຊົ້ານີ້? ກະເອື້ອຍລົງທຶນໄປ 300,000 ກ່ອນ ແລ້ວກະຄ່ານ້ຳມັນລົດເພິ່ນ 100,000 ໃຫ້ເພິ່ນເອົາໄວ້ກິນນ້ຳກິນຫຍັງກະ 50,000 ຕິດໂຕ. ມັນກະ ອັນ ຊິໄດ້ຄ່ານ້ຳມັນຢູ່ບໍ່ 300,000 ເນາະ? ມັນໄດ້ໜ້ອຍ ເພາະວ່າ ໂອ້ຍ ເວົ້າບໍ່ຖືກແລ້ວບາດ ເພາະວ່າມັນເບິດເງິນເທົ່ານັ້ນແລ້ວ. ເຈົ້າເລາະຢູ່ແຖວໃດດຽວນີ້ນະ? ເລາະຢູ່ແຖວໄອ້ໜ້າຕະຫຼາດ ທາງຕະຫຼາດປີ້ງໄກ່. ອໍ ທາງຕະຫຼາດປີ້ງໄກ່ ເພື່ອວ່າເພິ່ນຮັບຄົນແນວນັ້ນແນວນີ້ ກະຫາຖາມເບິ່ງຜູ້ຮ້ານນີ້ລະ ເອື້ອຍກະຕອບບໍ່ໄດ້. ລາວກໍໄປຂາຍເຄື່ອງຄືກັນບໍ? ໄປຫາເລາະງານ. ໂອ້ ໄປຫາເລາະງານແລ້ວລາວຊິຫາເຮັດງານ ລາວໃຫ້ທາງພໍ່ຈ້ອຍເພິ່ນຫາຂາຍພຸ່ມພວງ. ໂອ້ ແຍກທາງ. ໄປແຕ່ເຊົ້າພຸ້ນເນາະ 300,000 ກໍບໍ່ເຫິງດອກ ຈັກໜ້ອຍລາວກໍມາແຫຼະ. ອອກໄປແຕ່ຕີ 4 ເຄິ່ງເນາະ ໄປຮັບຂອງຕີ 4 ຕີ 5 ນີ້ລະ. ຕີ 4 ພຸ້ນບໍ່ ໄປຂາຍເຄື່ອງນີ້ກະ. ອອກໄປເລີຍ ຈະເລິກໄດ ໋. ລາວບໍ່ມີໂທລະສັບເນາະ. ໂດຍ ໂດຍ ເພາະວ່າໂທລະສັບດຽວກັນນີ້. ເຈົ້າຍັງໄດ້ຖາມຈັກຮ້ານແດ່ເຈົ້າ? ຕອນນີ້ຍ່າງອອກມາຈາກອັນໜ້າຮ້ານໜ້າຫຍັງແລ້ວ ອອກມານັ່ງຢູ່ບ່ອນອັນຄິວລົດໃຫຍ່ຫັ້ນລະ ຄິວລົດນີ້ມັນຈະງຽບແດ່ນະ ກີ້ນີ້ມັນໂອນໆໃນຕະຫຼາດເນາະ. ຢູ່ຄິວລົດອັນທາງແບ່ງພຸ້ນ ປີ້ງໄກ່ພຸ້ນບໍ່? ແມ່ນໆ ຢູ່ຄິວລົດໃຫຍ່ນີ້ລະ. ເຈົ້າຊິນັ່ງຖ້າຢູ່ຫັ້ນບໍ່ ຊິໄປຫາ ຄືວ່າຊິແນວໃດ? ບ່າວວຽງຊິມາບໍ່? ຕອນນີ້ຢູ່ຫ້ອງນີ້ແຫຼະ ຕອນນີ້ເຂົ້າມາ ພາກັນເຂົ້າມາແລ້ວບໍ່ເຫັນ. ເພາະວ່າເອື້ອຍມົດ ອັນ ເອື້ອຍມົດບໍ່ໄດ້ເຂົ້າຢູ່ຫ້ອງດອກ ຄັນອອກມາກໍອອກມາຄິວລົດໂລດກໍໄດ້ ເພາະວ່າເອື້ອຍຍ່າງໄປຍ່າງກັບ ເອື້ອຍກໍຢາກຫາ. ອໍ ເຈົ້າຊິຖ້າທາງອັນພໍ່ຈ້ອຍມາບໍ່? ພໍ່ຈ້ອຍນີ້ກໍຍັງບໍ່ແນ່ນອນນະ ຈັກລາວຊິມາຕອນໃດ ເພາະວ່າມັນຕິດຕໍ່ກັນບໍ່ໄດ້ເນາະ. ລາວກໍ ຄັນເຄື່ອງລາວເບິດ ຂອງລາວເບິດ ລາວກໍຄືຊິມາແຫຼະ ໃຫ້ລາວເລາະ ທີ່ເອື້ອຍມົດບອກວ່າເລາະບ້ານດົງໝາກແງວ ແລ້ວກະໃຫ້ເລາະແກ້ງແຮດ ແລ້ວກະໂນນຊັນ ບອກວ່າເລາະ ແລ້ວກະເລາະເຂົ້າບ່ອນສວນອອກສວນອ້ອຍ ຄັນມີຄົນກໍໃຫ້ລາວເລາະໄປເລື້ອຍໆ ທີ່ເອື້ອຍບອກລາວນະ. ເບິດບໍ່ເບິດກໍເລາະໄດ້ສ່ຳນັ້ນ ແລ້ວກໍມາ ກໍເລີຍວ່າ. ໂດຍ ເອົາ ດຽວອັນທາງບໍ່ໄດ້ ຊຸມເຮົາຊິໄປຫາເລາະເບິ່ງ ຊຸມເຈົ້າໄປຫາເຈົ້າຢູ່ພຸ້ນແຫຼະ ຂີ່ລົດພຸ້ນແຫຼະ ເຂົ້າມາກໍຢ່າ ຢ້ານວ່າຍ່າງໄປຍ່າງມາມັນນະ. ຖ້າຂີ່ລົດບັດມານຳ. ຂໍໂທດນຳອັນບ່າວວຽງ ເພາະວ່າຄັນເອື້ອຍຊິຍ່າງກັບໄປຫ້ອງ ເອື້ອຍກໍຢ້ານເມື່ອຍນະ ເອື້ອຍຍ່າງມາເອື້ອຍກໍ ດຽວໃຫ້ທາງອັນສາວໆເພິ່ນໄປເອົາ ແລ້ວກໍຊຸມເຈົ້າກໍມານຳເພິ່ນກໍໄດ້ບໍ່ເດ. ເຈົ້າຊິມາບໍ່ ຊິໃຫ້ເພິ່ນໄປເອົາ? ໂດຍ ໂດຍ. ຖ້າຢູ່ແຖວຄິວລົດເດີ ຊະເດີ ເພິ່ນໄປຫາເພິ່ນຈັ່ງອັນນັ້ນ. ຄິວລົດໃສນະ? ຄິວລົດປີ້ງໄກ່ນີ້. ໂອ້. ໃຫ້ເພິ່ນ ຢ່າລືມໃຫ້ເພິ່ນຮັບສາຍແດ່ວ່າ. ໃຫ້ອັນເຈົ້າຮັບສາຍເພິ່ນແດ່ເດີ ບັດອັນເພິ່ນໂທເຂົ້າເບີເຈົ້ານະ. ໂດຍ ໂດຍ. ໂດຍ ໂດຍ ໂອເຄຊະ ດຽວອັນຈັ່ງໃດໃຫ້ເພິ່ນໄປຫາ. ໂດຍ. ໂອ້ຍ. ສະບາຍດີ. ນັ່ງຖ້າ FC ເດີ ໂດຍ ສະບາຍດີ ນັ່ງຖ້າກໍຄືຊິໝົດມື້ແລ້ວ. ລາວໄປນັ້ນເນາະ. ລາວໄປ ຊອກວຽກເຮັດ. ຫາວຽກເຮັດ ຄືລາວເວົ້າແລ້ວພີ່ນ້ອງເອີຍ. ຫາເຮັດວຽກເຮັດງານ ຂາຍຂະໜົມພຸ້ມພວງ ໃຫ້ຜົວໄປ. ມື້ວານນີ້ເພິ່ນເວົ້າວ່າເພິ່ນຊິໄປນຳກັນ ມື້ວານ ເພາະວ່າຊິໄປກັບຜົວ ເພິ່ນວ່ານັ່ງລົດຊາເລ້ງໄດ້ຢູ່ດອກ ເຮົາບໍ່ໄດ້ເຄື່ອງ ເຮົາບໍ່ໄດ້ຫຼາຍ. ບາດນີ້ແຫຼະວາງແຜນໃໝ່ໄປຈັກແລ້ວ ຢ້ານຄິດໃໝ່ວ່າແຍກກັນເຮັດ ບາງເທື່ອອາດຈະໄດ້ເງິນຕື່ມກັນແບບນີ້ນະເນາະ. ເພາະວ່າລາວແຍກກັນແບບຊີ້ກໍໂອເຄຢູ່ເດ້ເນາະ ຜົວແບບໄປເລາະຂາຍ ເມຍກໍເອົາເງິນເດືອນຊີ້ເນາະ. ແມ່ນໆ. ຄັນວ່າໃຈລາວອົດທົນຫັ້ນນະ ຄັນຄືວ່າຕາມຄວາມຄິດເຮົາຫັ້ນນະ. ແມ່ນ. ລົງທຶນ 300,000. 300,000. ມັນຊິໄດ້ຫຼາຍໜ້ອຍສ່ຳໃດ? ເຄື່ອງ ບໍ່ໄດ້ຫຼາຍປານໃດເດ້. ສາມຖົງບໍ່? ສາມຖົງ 10 ບໍ່? ເຮົາໄປຮັບເພິ່ນ. ແມ່ນ ປະມານນັ້ນ. ສາມຖົງ 20 ແລ້ວວ່າ ແລ້ວເຮົາມາຂາຍອັນລະ 10,000. ບໍ່ ອັນນີ້ມັນບໍ່ຢາກມີແຕ່ອັນ 5,000 ມີແຕ່ອັນລະ 10,000. ມັນປ່ຽນໃໝ່ແລ້ວເນາະ. ສາມຖົງ ມັນບໍ່ຄືແຕ່ລຸ້ນຕະກີ້ແລ້ວເນາະ. ແມ່ນ ລຸ້ນຕະກີ້ນະ ນັ້ນ ສາມຖົງ 10,000 ບັດນີ້ແຫຼະມັນຂຶ້ນເດ້. ເພາະວ່າຕາມທີ່ເຮົາຊື້ນຳລົດພຸ້ມພວງມີແຕ່ຢ່າງລະ 10 ຊັ້ນເດ້. ບັດນີ້ກິນກຳໄລຢູ່ 10,000. ອົາຫຼາຍຢ່າງກໍຄືຈະເຫັນເງິນກຳໄລຫຼາຍແດ່ ຄັນຄືໜ້ອຍກໍຄືວ່າຫັ້ນແຫຼະ ບໍ່ຢາກກຸ້ມນ້ຳມັນພຸ້ນແຫຼະ. 300,000 ມາໄລ່ຄ່ານ້ຳມັນນີ້ ບໍ່ໄປແກ້ງແຫ້ນນີ້ ຄຳວ່າໄດ້ກຳໄລນັ້ນນີ້ ໂອ້ຍ ຊິໄດ້ມື້ 50 ສ່ຳກັນກັບໄປຕັດອ້ອຍຫັ້ນແຫຼະນີ້ເນາະ ອະດີໃດ໋. ເອີ ສ່ຳກັນໄດ້ກັບໄປຕັດອ້ອຍ ກໍສ່ຳເຈົ້າລົງທຶນຫັ້ນແຫຼະເນາະ. ເພາະວ່າເຫັນເຂົາເຈົ້າເວົ້າວ່າພວກຫາເລາະນຳບ້ານເຮົານະລົງທຶນ 300,000 ເຈົ້າຄິດວ່າໄດ້ເທົ່າໃດ? ຂ້ອຍອ່ານເຫັນແລ້ວກຳໄລລາວນະ 150,000 ໄດ້ບໍ່ວຽງ? ເອີ ເອົາໄປຄ່ານ້ຳມັນບັດນີ້ເນາະ. ເອີ ເພາະວ່າເຫັນພວກເຂົາຂາຍນຳບ້ານເຮົານະ ເຂົາລົງທຶນລ້ານປາຍພຸ້ນເດ້. ອັນນີ້ ເອີ ແມ່ນເດ້ ອັນເຕັມລົດເຂົານະ ເຂົາວ່າລ້ານປາຍ ລ້ານປາຍເຂົາວ່າ ປະມານຫຼັກລ້ານນະເນາະ. 200,000 ກຳໄລນີ້ຢູ່ປະມານສີ່ຫ້າ ບໍ່ຢູ່ເດ້ນ້ອງເອີຍ. ອັນນີ້ເວົ້າງ່າຍໆວ່າ ລ້ານໜຶ່ງລ້ານປາຍ ປະມານນັ້ນແຫຼະ ສີ່ຫ້າແສນ ເຂົາເວົ້ານະ ເກົ່າມື້. ລະ ອັນແບບວ່າຕັດສິນໃຈໄວໂພດຫັ້ນນະ. ຕັດສິນໃຈໄວໂພດ ໄປຊື້ເຄື່ອງຂອງມາໂຕນີ້ກໍເບິດອັນເປັນລ້ານແຫຼະ ລ້ານປາຍແຫຼະ. ບັດນີ້ເຮັດແນວໃດບັດນີ້ ຍ່າງເງງບະ? ຈັ່ງວ່າ ຍັງເບິ່ງກ່ອນ ເງິນມັນກໍຍັງຢູ່ນຳໂຕນີ້ແຫຼະນີ້. ຢູ່ນຳຍາງນີ້ແຫຼະນີ້ ຢູ່ນຳຍາງ. ເພາະວ່າມື້ນັ້ນນັ້ນ ທາງຜູ້ໃຫຍ່ເພິ່ນໂທມາຖາມວ່າ ລາວໃຫ້ລາວເລືອກນະ ລະຫວ່າງອັນ ລະຫວ່າງຂາຍເສື້ອຜ້າ ຂາຍເສື້ອຜ້າກັບອັນ ຂາຍໄກ່ຂາຍຫຍັງນີ້ແຫຼະ ລາວບັດເລືອກເອົາໂຕນີ້ບາດນີ້ ໂດຍທີ່ວ່າລາວບໍ່ຮູ້ລາຄາປັດຈຸບັນຫັ້ນນະ. ລາວໄປຖາມຢູ່ໃນຕະຫຼາດສົ່ງເນາະ ເຂົາເຈົ້າເຂົາກະຊິເວົ້າວ່າ ໂຕຊ່ຳນີ້ຊ່ຳນີ້ເດ້ ຂອງແນວເຂົາ ຖ້າເຮົາໄປຫາມາໃຫ້ເຂົາໄດ້ເນາະ. ບັດໄປເບິ່ງຕົວຈິງ ບັດໄປຖາມແຕ່ລະບ້ານແຕ່ລະເຮືອນ ບັດເຂົາເຄີຍຂາຍເກດນີ້ເກດນີ້ ມັນບໍ່ຄືລົມກັນເນາະ ໃຈລາວເລີຍບໍ່ສູ້ເນາະ ໃຈບໍ່ສູ້ ສູ້ລາຄາບໍ່ໄດ້. ຄຳເຮົາບໍ່ເອົາກໍມີພໍ່ຄ້າຄົນອື່ນເອົາຢູ່ແລ້ວນະ. ແມ່ນໆ ລາຄານີ້ນະ ເພິ່ນກໍເລີຍປ່ຽນມາເຮັດໂຕນີ້ ເງິນກະເບິດໄປນຳຫຼາຍ. ເວລາລາວໃຈຮ້ອນແລ້ວເນາະ ລາວລົງກ່ອນແລ້ວບັດຄິດຜິດບາດນີ້. ແມ່ນໆ ເອີ ກໍເລີຍມັນຄຸງໄງເດ້ ຖ້າລາວບໍ່ແລ່ນ ຖ້າລາວບໍ່ດີ້ນດົນ ກະມາເຊົ່າຫ້ອງຢູ່ແບບນີ້ ມັນແຮ່ງຄ່າໃຊ້ຈ່າຍ ພາລະຫຼາຍ. ແມ່ນໆ ຍັງດີແຕ່ວ່າຫ້ອງນີ້ກະຈ່າຍກ່ອນໄປແລ້ວ 2 ເດືອນນີ້. ໂອ້ ລອດໄປເນາະ. ແມ່ນ ລອດໄປ ເຂົ້າກໍຊື້ໄວ້ແລ້ວສອງກະສອບ. ເອີ ຍັງໄຄແຕ່ໂຕນີ້. ຖ້າວ່າລາວບໍ່ມີວຽກມາຫຍັງ ຖ້າວ່າໝູນເງິນໃນອັນຈຳນວນທີ່ວ່າເງິນນະ ຖາມເພິ່ນມື້ວານນີ້ວ່າ ຄືວ່າຍັງເງິນລ້ານສອງບໍ່? ຖ້າວ່າລາວໝູນເງິນບໍ່ໄດ້ນີ້ກະ ງານບໍ່ໄດ້ເຮັດມາຫຍັງນີ້ກໍ ຈັກຊິໄດ້ງູໄປຢູ່ຝັ່ງເກົ່າ ຫຼືວ່າຊິງູໄປຢູ່ໃສແດ່ ເຮົາກໍຍັງບໍ່ຮູ້. ເວົ້າງານນ້ຳນີ້ລາວໄປສະໝັກແລ້ວກໍເຂົາວ່າມັນເຕັມ. ຄັນລາວມານີ້ລາວກໍໄປຫາສະໝັກຫຼາຍບ່ອນແລ້ວ. ຖ້າວ່າຢູ່ເຊໂນນີ້ບໍ່ອຶດນະເຮີ້ຍເນາະ. ບໍ່ອຶດນະງານ. ເອີ ຖ້າວ່າເຮົາບໍ່ເລືອກງານເນາະ. ແມ່ນໆ ບໍ່ອຶດ ເພາະວ່າ ຫຼາຍຢູ່. ງານນີ້ມັນຢາກຫຼາຍຢູ່ເດ້ ເຂດເຊໂນແຖວຕະຫຼາດເຮົາເນາະ ຫຼາຍຢູ່ເດ້. ແມ່ບ້ານບໍ່ ຫຼືວ່າຂາຍໂທລະສັບນີ້ກໍມີຢູ່ເດ້. ລອງເບິ່ງເນາະ. ແມ່ນ. ລາວກໍເຄີຍເຮັດງານຢູ່ແຖວນີ້ຫຼາຍບ່ອນຢູ່ເດ້ ຮ້ານປານນີ້ລາວກໍເຄີຍຢູ່ແລ້ວ. ໂອ້ ເຄີຍຢູ່ຫຼາຍບ່ອນຢູ່. ອັນນັ້ນເຕີບຊະເນາະ. ເຄີຍປະສົບການນະເນາະ. ປະສົບການ ແມ່ນ ຄືວ່າລາວກໍລຶ້ງເຂດນີ້ກໍຖືວ່າສົມຄວນເຕີບຢູ່ເນາະ. ໂດຍ. ວ່າຊິເຮັດໄດ້ເຮົາບັດນີ້ມີແຕ່ເຂົ້າໄປຫາລາວພຸ້ນແຫຼະເນາະ. ໄປນຳເບິ່ງລາວ ເອົາລາວມາພີ້ກໍໄດ້ ດຽວຂ້ອຍຊິຖ່າຍຢູ່ນີ້ເດີ. ຖ່າຍຢູ່ນີ້ບໍ່? ຖ່າຍຢູ່ນີ້ ພໍດີຖ້າໝູ່ຍັນໝູ່ມາ. ໂດຍ ສະບາຍດີເດີ. ເດີ ສະບາຍດີເນາະ ພຸ້ນແຫຼະພີ່ນ້ອງເອີຍເນາະ. ໄປເອົາເອື້ອຍມົດກ່ອນພີ່ນ້ອງເອີຍ ໄປ ນ້ອງເອີຍເນາະ. ກະມີແຕ່ວ່າໃຫ້ທາງສາວໆເພິ່ນໄປເອົາທາງເອື້ອຍມົດເນາະ ພຽງເນາະ ເພາະວ່າລາວຫາລໍເບິ່ງງານ ແລ້ວກະແຍກກັນເຮັດລະຫວ່າງຜົວກັບເມຍບາດນີ້ພີ່ນ້ອງ. ເພາະວ່າຖ້າວ່າເຮັດນຳກັນເນາະ ພຽງເນາະ ຖ້າວ່າເຮັດນຳກັນນີ້ ມັນອາດຊິບໍ່ລອດພີ່ນ້ອງເນາະ. ລາວລົງທຶນໃຫ້ທາງພໍ່ຈ້ອຍນີ້ໄປຂາຍພຸ້ມພວງຂະໜົມຕາມຕະຫຼາດ ຕະຫຼາດນ້ອຍຕາມໝູ່ບ້ານ ເວົ້າງ່າຍໆ ຄືບ່າວສວນຂາຍຫັ້ນແຫຼະພີ່ນ້ອງເນາະ. ແຕ່ບ່າວສວນລາວກໍຍັງຢູ່ລອດຫັ້ນນະພີ່ນ້ອງ. ລອງເຮັດແບບນັ້ນລອງເບິ່ງເນາະພີ່ນ້ອງເນາະ. ວ່າຈັ່ງໃດກໍເບິ່ງຊົມນຳກັນພີ່ນ້ອງເນາະ. ມີແຕ່ວ່າ FC ຝາກຕິດຕາມ ກົດໄລກົດແຊພີ່ນ້ອງເນາະ ເປັນກຳລັງໃຈ. ມື້ນີ້ກໍເຮົາກໍເຂົ້າມາກໍມີທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ມາຖາມມາໂອ້ມາລົມນຳເນາະພີ່ນ້ອງ ເພາະວ່າມັນເປັນແນວໃດເນາະພີ່ນ້ອງເນາະ. ຄືວ່າມີບັນຫາແຕ່ນຳເງິນໆຄຳໆເນາະພີ່ນ້ອງເນາະ. ກະບາງຄົນເພິ່ນກະເຂົ້າໃຈ ບາງຄົນເພິ່ນກະວ່າເຮົາຄົນຫຼານເນາະ. ສິ່ງທີ່ວ່າເຮົາຕິດຕາມນີ້ກໍຄືວ່າຢາກໃຫ້ເພິ່ນມີງານເຮັດ ມີວຽກທຳຫັ້ນແຫຼະພີ່ນ້ອງເອີຍເນາະ. ບໍ່ຢາກໃຫ້ຢູ່ຊື່ໆເນາະ. ຖ້າຢູ່ຊື່ໆນີ້ ມັນຊິບໍ່ໄດ້ວຽກບໍ່ໄດ້ງານເນາະ ພຽງເນາະ. ຖ້າຢູ່ຊື່ໆ ມັນຊິບໍ່ໄດ້ວຽກໄດ້ງານ ແລະເງິນກໍແຮ່ງຊິເບິດ. ຕົກລົງກະມີແຕ່ວ່າໃຫ້ພໍ່ຈ້ອຍສູ້ໄປ ເອື້ອຍມຸດກະສູ້ໃນທາງຂອງລາວ ພໍ່ຈ້ອຍກະສູ້ໃນທາງຂອງລາວເນາະ. ມີແຕ່ວ່າຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍເນາະ. ບ່າວວຽງເຂົ້າມາອັບເດດຕາມຄຳຂໍຂອງຜູ້ຫຼັກຜູ້ໃຫຍ່ເນາະ ພຽງເນາະ. ເຂົ້າມາເບິ່ງ ລອງເບິ່ງພີ່ນ້ອງເອີຍເນາະ ເບິ່ງໄປວ່າມັນຊິເປັນແນວໃດ. ພາ FC ພໍ່ແມ່ພີ່ນ້ອງເບິ່ງເນາະ ພຽງເນາະ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພນຳເນາະ ພຽງເນາະ. ມື້ນີ້ກໍທາງເຂົາສາວນວນສາວມຸກເພິ່ນມາພ້ອມກັນ ວ່າມາຫາຫັ້ນແຫຼະ ເຂົາເຈົ້າກໍມາຖ່າຍຄລິບນີ້ແຫຼະພີ່ນ້ອງເອີຍເນາະ. ມາເບິ່ງລາວ ອັບເດດເບິ່ງເນາະ ພຽງເນາະ. ບາງເທື່ອບາງທີວ່າຊິຜັກດັນໃຫ້ຊີວິດລາວຫຍັບຂຶ້ນກວ່ານີ້ ແຕ່ກະເປັນໄປ ໂອ້ ລົມມື້ນີ້ພີ່ນ້ອງເອີຍເນາະ ລົມແຮງແທ້. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ຍາວ ພີ່ນ້ອງ ເວົ້າຫຼາຍຢາຍຫ່າງເນາະ ພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.